ສະບາຍດີຕອນເຊົ້າທຸກຄົນ, ມື້ນີ້ຈ້ອຍຊິມາອັບເດດບ່ອນທີ່ຈ້ອຍຂຸດເມື່ອວານເດີ, ບ່ອນທີ່ຈ້ອຍຂຸດວ່າຊິເຮັດລ້ຽງກົບນີ້ທຸກຄົນ. ມື້ນີ້ຈ້ອຍຕັ້ງໃຈວ່າຕື່ນມາຈ້ອຍຊິຂຸດເພີ່ມ ແລ້ວຈ້ອຍກໍຊິໄປເອົາຈັກໄປດູດນ້ຳຢູ່ໃນລຳທານມາໃສ່. ຢາກຮູ້ວ່ານ້ຳມັນຊິຢູ່ໄດ້ດົນຈັກມື້ ເວລາເຮົາບໍ່ໄດ້ເອົາຖົງຢາງດຳອີ່ຫຍັງລອງ, ບໍ່ໄດ້ເອົາຊີມັງໃສ່ແບບນີ້ນະ ວ່ານ້ຳມັນຊິຢູ່ດົນຈັກມື້. ແຕ່ບັງເອີນເມື່ອຄືນນີ້ທຸກຄົນ ຝົນຕົກຕັ້ງແຕ່ທ່ຽງຄືນຈົນຮອດ 4 ໂມງເຊົ້າ, ຝົນຍາວ ຝົນແຮງເລີຍ, ນ້ຳກໍເລີຍນີ້ ນ້ຳມາເຕັມ. ຖ້າເບິ່ງມື້ນີ້ວ່ານ້ຳມັນຊິຢູ່ໄດ້ຈັກມື້, ນ້ຳມັນຊິຢູ່ໄດ້ດົນຈັກມື້ແບບນີ້ນະ. ຢາກຮູ້ໄໝທຸກຄົນ ວ່ານ້ຳມັນຊິຢູ່ໄດ້ດົນຈັກມື້? ຄັນນ້ຳມັນຢູ່ບໍ່ດົນ ຈ້ອຍກໍຄົງຕ້ອງໄປຫາຖົງດຳມາລອງ ຫຼືວ່າເອົາຊີມັງມາເທພື້ນຫຍັງປະມານນີ້ ເພື່ອເກັບນ້ຳໄວ້ຍາມເວລາເຮົາລ້ຽງກົບມັນມີນ້ຳຕະຫຼອດແບບນີ້ນະທຸກຄົນ. ແຕ່ເບິ່ງສະພາບແລ້ວນີ້ ນ້ຳມັນມາເມື່ອຄືນນີ້ ໂຊກດີໃຫ້ເຮົາແຮງທຸກຄົນ. ຕອນແລກດີແຕ່ວ່າຄິດວ່າຊິໄປເອົາດູດນ້ຳມາໃສ່ ແຕ່ວ່າເຮົາວ່າຊິໄປດູດນ້ຳມາໃສ່ ແລ້ວຝົນຕົກເມື່ອຄືນໃສ່ ຈົນແບບເມື່ອຄືນນີ້ຈ້ອຍນອນກໍບໍ່ຫຼັບ ເພາະວ່າຈ້ອຍຢ້ານປາຈ້ອຍຊິໜີ ຢ້ານປາຈ້ອຍຢູ່ໃນໜອງຫັ້ນຊິໜີນະທຸກຄົນ. ຈົນວ່າຕອນ 2 ໂມງກາງຄືນ ຫຼືວ່າຕີ 2 ອະ ຈ້ອຍຕື່ນໄປເບິ່ງນ້ຳ ແລ້ວຈ້ອຍກໍໄປອັດນ້ຳ ແລ້ວກໍພະຍາຍາມເບິ່ງ ຢ້ານປາຊິອອກ. ຫຼັງຈາກນັ້ນຈ້ອຍກໍກັບມານອນ ແຕ່ນອນກໍບໍ່ຫຼັບ ເພາະວ່າຢ້ານປາຊິໜີ. ແລ້ວມື້ນີ້ກໍເລີຍຕື່ນແຕ່ເຊົ້າ ເພື່ອມາໜຶ້ງເຂົ້າ ກຽມນູ້ນນີ້ນັ້ນ ເຮັດວຽກຕໍ່, ນອນພຽງ 2 ຊົ່ວໂມງເມື່ອຄືນ. ຈາກປົກກະຕິນອນທ່ຽງຄືນຈົນຕື່ນ 7 ໂມງ 8 ໂມງເຊົ້າ, ນອນ 6 ຊົ່ວໂມງ 7 ຊົ່ວໂມງ, ແຕ່ວ່າມື້ນີ້ນອນພຽງ 2 ຊົ່ວໂມງ. ຕອນນີ້ນ້ຳກໍມາຫຼາຍຄືກັນເດ້, ນ້ຳຢູ່ໃນ ນີ້ນ້ຳຢູ່ຫັ້ນທຸກຄົນ, ນ້ຳຫ້ວຍນະ ເພາະວ່າຝົນຕົກແຮງ. ເບິ່ງສະພາບເບິ່ງ ມື້ນີ້ອາດຈະເປັນຕອນແລງ ຖ້າໃຫ້ມັນເອົານ້ຳມັນລົດລົງກ່ອນ ເພາະວ່າມັນນ້ຳຫຼາຍຈັ່ງຊັ້ນ ຂຸດກະມັນໜ້າຈະຍາກຢູ່ ມັນດິນມັນໜຽວ. ນີ້ທຸກຄົນ ລົງມາ ນ້ຳນະ ນີ້ ນ້ຳມາແຮງຄັກເລີຍ. ເຈົ້າວ່າຊິກໍ່ເຮັດອ່າງເກັບນ້ຳຢູ່ຫັ້ນ ນ້ຳມາໂຄດແຮງເລີຍ. ນ້ຳມາແຮງແທ້ວ່າ ເພາະຝົນຕົກຈັ່ງຊີ້ແຫຼະ. ຄັນໃນແຕ່ລະປີມັນຝົນຕະຫຼອດນະທຸກຄົນ, ນ້ຳກໍມາແຮງຈັ່ງຊີ້, ແຕ່ວ່າມາປີນີ້ມັນຄືວ່າແຫຼະ ຝົນບໍ່ຄ່ອຍຕົກນະປີນີ້ນະ. ເຂົ້າມາປີນີ້ຝົນມັນບໍ່ຄ່ອຍຕົກ ມັນກໍເລີຍນ້ຳບໍ່ຄ່ອຍຫຼາຍ, ແຕ່ວ່າລຳທານໜ້າຈະຫຼາຍຢູ່. ມັນເປັນສຽງນ້ຳໄຫຼຢ່າງແຮງເລີຍ ເພາະຝົນຕົກແຮງເມື່ອຄືນນະ. ແມ່ນວ່າຊິຂຸດບ່ອນບໍ່ລ້ຽງກົບຢູ່ບ່ອນນີ້ເດ້ ບໍ່ແມ່ນ ລ້ຽງປາດຸກ. ຈ້ອຍກໍຊິຂຸດຕັ້ງແຕ່ພຸ້ນລະ ຍາວມາພີ້ເລີຍ ຄືຈັ່ງຈ້ອຍຂຸດອັນນີ້, ອັນນີ້ຈ້ອຍກໍຂຸດຍາວມາຈຳພີ້ຄືກັນ. ນີ້ ຈ້ອຍຂຸດໄດ້ເຄິ່ງໜຶ່ງລະ ຈ້ອຍຊິຂຸດຍາວອັນນີ້ຮອດພີ້ ມື້ແລງຈັ່ງຊິຂຸດ. ອັນນີ້ຈ້ອຍເຮັດປະມານພຽງຫົວເຂົ່າຄວາມເລິກຂອງມັນ ເພາະວ່າຄັນເອົາຕື້ນເກີນໄປ ນ້ຳມັນກໍຊິຢູ່ໄດ້ບໍ່ຫຼາຍ. ເຮົາຈະເຮັດໃຫ້ມັນເອົາເລິກແລ້ວກໍຊິມີນ້ຳຫຼາຍ. ສ່ວນກົບເຮົາກໍຈະເຮັດບ່ອນແຄມຝັ່ງໃຫ້ມັນຢູ່ຝັ່ງແນວນີ້ອ້ອມແນວແບບນີ້ນະ. ຈ້ອຍຊິຫາອີ່ຫຍັງມາລ້ອມດອກ. ຈ້ອຍຊິໄປຫາຕາໜ່າງຂຽວ ຫຼືບໍ່ຊັ້ນກໍຫາກະເບື້ອງ ຫາສັງກະສີເກົ່າມາລ້ອມເອົາກໍໄດ້ ອ້ອມໄປນີ້. ແລ້ວໃຫ້ກົບມັນຢູ່ ແລ້ວມັນມີອ່າງນ້ຳຢູ່ຂ້າງກາງ ຕົວກົບຢາກລົງນ້ຳກໍລົງໄດ້ ຕົວກົບຢາກຢູ່ບົກກໍຢູ່ໄດ້ແບບນີ້. ແລ້ວກໍຈະຫາໂຊລາເຊວມາໃສ່ ຄິດເອົາໄວ້ຊື່ໆເດີທຸກຄົນ ບໍ່ຮູ້ວ່າຊິເຮັດໄດ້ຕາມທີ່ເວົ້າບໍ່. ແລ້ວກໍແຖວທີ່ດິນວ່າງເປົ່າອັນນີ້ ຈ້ອຍກໍຊິປູກຜັກໃສ່ ແລ້ວກໍຊິລ້ອມຮົ້ວອ້ອມໝົດ. ຂຸດບ່ອນຮ່ອງບ່ອນນີ້ເດ້ ບ່ອນລ້ຽງປາດຸກນະ. ຈ້ອຍວ່າຊິລ້ຽງປາດຸກຢູ່ຝັ່ງຫັ້ນ ລ້ຽງກົບຢູ່ຝັ່ງນີ້ ແຕ່ວ່າກະຍາກຄືກັນ. ຈັ່ງໃດກໍຕາມ ເຮັດຢູ່ນີ້ເອົາ. ຈ້ອຍວ່າຊິໄປເຮັດຢູ່ເຄີທາງ ຄັນເຮັດຢູ່ເຄີທາງ ເວລາຄົນທ່ຽວທາງ ຄັນສົມມຸດເດີທຸກຄົນ ສົມມຸດຄັນເຂົາຢາກລັກນະ ສົມມຸດເຮົາ ເວລາເຮົາລ້ຽງມາຄົນ ເຮົາຕ້ອງຄິດໄວ້ຢ່າງໜຶ່ງ ຄືສົມມຸດເຮົາລ້ຽງມັນເຍີະມາ ເວລາຄົນທ່ຽວທາງນີ້ ເຂົາຍ່າງເສັ້ນທາງເສັ້ນນີ້ນະ ດຽວຊິລ້ອມຮົ້ວກັ້ນນີ້ເລີຍ. ເພາະວ່າຄັນບໍ່ຊັ້ນ ເຂົາຢາກໄດ້ໂຕກົບ ຫຼືວ່າປາເຮົາ ເຂົາໂຍນເບັດໃສ່ ປຶດ ມັນກໍຊິໄດ້ເລີຍແບບນີ້ນະ. ແຕ່ອັນນີ້ເຮົາເຮັດຢູ່ໄກຈັ່ງຊີ້ ເຂົາໂຍນໃສ່ກໍບໍ່ຮອດແນ່ນອນ ເພາະວ່າແຖວນີ້ຈ້ອຍຊິປູກຜັກໃສ່ ເພາະວ່າເຮັດຢູ່ໄກເອົາຈັ່ງຊີ້ນະ ເຂົາໂຍນເບັດໃສ່ມັນຈັ່ງຊິບໍ່ຮອດ. ເວລາສົມມຸດຄົນມາທ່ຽວທາງ ເຂົາຢາກລັກໂຕກົບ ຫຼືວ່າໂຕປາຂອງເຮົາ. ອັນນີ້ແຄ່ຄິດໄວ້ຊື່ໆທຸກຄົນ ຄິດໄວ້ຊື່ໆ ແລ້ວກໍເຮັດຕາມທີ່ເຮົາຄິດ ເພາະວ່າຄັນບໍ່ຄິດ ດຽວເວລາເຮັດຢູ່ເຄີທາງເຂົາລັກກະຊິແລ້ວ ຄືກະຊິບໍ່ຮູ້ຄືກັນແບບນີ້ນະ. ແລ້ວພົບກັນໃໝ່ຄລິບໜ້າເດີ ບາຍບາຍ.